ໝ່ອງ 8 ລ້ານນີ້ ຊິພໍສູ້ຢູ່ບໍ່? ກໍຈັ່ງວ່າ 8 ລ້ານວ່າຊັ້ນ 12,000 ປາຍໆ ເປັນເງິນບາດກໍໄດ້. ເອົາ ນີ້ກໍເປັນພໍ່ເພິ່ນ ຜູ້ເພິ່ນມາ ຜູ້ເປັນເຮຍໃຫຍ່ໃຈດີເພິ່ນວ່າຊັ້ນຊະເນາະ. ເພິ່ນເຈົ້າອາໄສເພິ່ນໂດຍຕະຫຼອດມາ. ລືມຖາມຊື່ຖາມສຽງລາວແລ້ວ ຈັກລາວຊື່ຈັງ. ເຂົ້າເຈົ້າເຮົາຊື້ເງິນເຮົາເອງອັນນີ້ ເອົາໄວ້ຫຸງກິນເດີ. ໂດຍ ໂດຍ. ຂອງເຮົາເອງແຫຼະອັນນີ້ ເຮົາຊື້ເປັນໝີ່. ຂອບໃຈ ຂອບໃຈ. ໄວ້ຫຸງໄວ້ຫຍັງກິນກ່ອນເດີ. ໂດຍ ໂດຍ. ເອົາ ຢູ່ດີມີແຮງເດີບັດນີ້ເດີ. ໂດຍ ໂດຍ. ຈັ່ງໃດຈັ່ງວ່າກັນ ສູ້ໆ ຍາຍເອີຍ. ເຈົ້າໃຊ້ນຳພໍ່ເພິ່ນນີ້ບໍ່? ໃຊ້ອັນນີ້ນຳພໍ່ເພິ່ນນີ້ ນຳປ້ານີ້ແຫຼະ. ໃຊ້ນຳ ມີແຕ່ຕົວເອງແຫຼະເບິ່ງວ່າຊັ້ນຊະ. ເຈົ້າ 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 ກໍລາວເວົ້າໃຫ້ຟັງຢູ່ ເພາະວ່າເຮົາກະແຕ່ມາຊື້ດິນໃຫ້ ແຕ່ກີ້ມີຜູ້ໃຫຍ່ໃຈດີເພິ່ນຊ່ອຍ ແລ້ວກະມັນກະ ລາວກໍບໍ່ໄດ້ມີການຊ່ວຍເຫຼືອຫຍັງຕໍ່ເລີຍຫັ້ນນະ ແລ້ວເວລາຜ່ານໄປມັນເຫິງບາດນີ້ ແລ້ວເຮົາແວະເຂົ້າມາອີກ ບາດນີ້ເພິ່ນເຫັນແລ້ວເພິ່ນສົງສານ. ອ້າວ ເພິ່ນກໍຝາກເງິນມາຜູ້ເລັກຜູ້ນ້ອຍ ພໍໄດ້ເຮັດຖຽງ ເຮັດຖຽງໃຫ້ລາວແດ່ວ່າຊັ້ນ ກະບາບຍາມຝົນຊ້ຳ. ຂໍໃຫ້ເປັນຕົນເປັນໂຕຂຶ້ນກ່ອນ. ໂດຍ ໂດຍ ແລ້ວບັດນີ້ແຫຼະກະ ຕົນນັ້ນແຫຼະ. ໂດຍ ໂດຍ. ແລ້ວກໍຝົນຕົກແລ້ວກໍ ປານາງເຈົ້າມາເຮັດກິນຢູ່ພີ້. ໂດຍ ໂດຍ. ມາເຮັດກິນຢູ່ພີ້ ໜຶ້ງເຂົ້າໜຶ້ງຫຍັງ ມາ ເຈົ້າມາໜຶ້ງຢູ່ພີ້ ໜຶ້ງແລ້ວ ເຂົ້າກະບໍ່ແມ່ນວ່າອັນນັ້ນດອກ ເຂົ້າກະໜຶ້ງເຂົ້າຕົວເອງນີ້ແລ້ວ. ໂດຍ ໂດຍ ໂດຍ. ເຂົ້າອີປ້າແລ້ວ. ເອົາ ເຈົ້າໜຶ້ງແລ້ວ ແລ້ວກໍເຈົ້າກໍແບ່ງເອົາເດີວ່າ. ເອົານຳເຂົ້າອີປ້າແລ້ວ ໂດຍ ອີປ້າກໍເອົາເຂົ້າດິບໃຫ້. ໂດຍ. ເທື່ອກໍເຂົ້າສານ. ພໍ່ຫັ້ນມີລູກຫຼານບໍ່ ເປັນຊ່າງບໍ່? ກໍມີຢູ່. ຄິດວ່າອັນນີ້ຢ້ານເປັນບໍລິສັດທີ່ວ່າມັນເປັນອັນບຸລິມະສິດຂອງບໍລີຫັ້ນນະ ກໍເລີຍອັນ ບໍ່ໄດ້ແມ່ນບໍລິສັດບໍລິຫຍັງດອກ ເຮົາກໍສ່ວນບຸກຄົນເຮົາເອງນີ້ແຫຼະ ເຮົາຢາກ ບໍ່ໄດ້ວ່າມາຈາກບໍລິສັດບໍລິຫຍັງດອກ. ແມ່ນບ່ອນອື່ນນັ້ນ ບໍ່ແມ່ນເວົ້າດອກ ມັນຊິຊ້າ ຊ້າຍ້ອນວ່າມັນບໍ່ແມ່ນວ່າເຮົາຄຸມເອງຫັ້ນນະ ອັນນີ້ເຮົາຄຸມເຂົາເອງ. ໂດຍ ໂດຍ ໂດຍ. ຕ່າງຊ່ອຍເພິ່ນ. ໂດຍ. ໃຫ້ວິດອັນນີ້ ແມ່ນ ແມ່ນ ຂີ້ເຂັບແມງງອດນີ້ແຫຼະ. ແມ່ນ ແມ່ນ. ກໍຊິວ່າອັນນັ້ນຫັ້ນ ເດັກກໍໃຫ້ທຽບເບິ່ງລາຄົມລາຄາຊ່າງເພິ່ນ ຊ່າງອັນເຂົາເຈົ້າຢາກໄດ້ຫັ້ນນະ ຂະໜາດນີ້ຫັ້ນນະ ຄັນມັນບໍ່ເປັນໂມດເປັນຊົງ ມັນບໍ່ແຊກບໍ່ຊັກຫຼາຍກະຕົວເອງກໍຊິຍື່ນມືມາຊ່ອຍ ຊ່ອຍນີ້ຊ່ອຍບໍ່ໄດ້ແລ້ວ ເງິນນີ້ຊິຊ່ອຍແຕ່ແຮງງານນີ້ແຫຼະ. ບໍ່ໄດ້ມີຊົງມີຫຍັງດອກ ພໍເຮັດຄືນີ້ແຫຼະ ຄືນີ້ ຄືກະຕູບນີ້ ແຊກລົງສອງຂ້າງຊື່ໆ ແລ້ວກະໃສ່ໄມ້ແປ້ນຝາແອ້ມເບິດປິດໄວ້ເລີຍນະ ໝ່ອງນອນລາວຫັ້ນນະ. ຂັ້ນກາງ. ແມ່ນ ຂັ້ນກາງຊິເຮັດໃຫ້ລາວສອງຫ້ອງວ່າ ຄົນລະຫ້ອງກັບລູກຊາຍເພິ່ນຫັ້ນນະ ວ່າຊັ້ນຊະ. ບໍ່ໄດ້ມີໂມດມີຊົງຫຍັງຫຼາຍດອກ ເຮັດຄືໃນຮູບນີ້ແຫຼະ ຄືເຮົາເຮັດໃຫ້ເບິ່ງນີ້ແຫຼະ ງ່າຍໆນະ ເຮືອນບໍ່ໄດ້ເຮັດຍາກດອກ. ລາຄາກະລາຄາຊ່ອຍຫັ້ນແຫຼະ ຊິໄປຄຸມສະມາຊິກແລະ ຊູໄປເຮັດຊ່ອຍລາວແດ່. ພໍຊິວ່າຈັກລ້ານຊະ ຄັນວ່າຕ່າງຊ່ອຍກັນ ຄັນວ່າເຮົາໄດ້ທຶນມາແລ້ວກະ ເຮົາຊິຮ້ອງຫາ ແຕ່ວ່າຕອນນີ້ນະ ເຮົາຍັງບໍ່ທັນໄດ້ທຶນ ຍັງບໍ່ທັນພໍ ມີແຕ່ໄດ້ແຕ່ໄມ້ ແລ້ວກະໄດ້ເສົາ ແລ້ວກະຄັນເຮົາມີຄົບເບິດແລ້ວ ກະເຮົາຈັ່ງຊິຮ້ອງວ່າມາເຮັດມື້ໃດມື້ໃດຫັ້ນນະ. ເສົານີ້ຍັງມີອັນເສົາດິນຕໍ່ແມ່ນບໍ່? ເຮົາຊິເອົາຕີນມັນມາຕໍ່ຊື່ໆນະ. ເຂົ້າໃຈ ເຫັນດອກ ເຫັນຄືເສົາອັນ ເຈົ້າ ອັນນັ້ນ ອັນມີຢູ່ເສົາອັນປະມານ 50 ເຊັນ 70 ເຊັນ ແລ້ວແຕ່ ກໍບໍ່ເກີນ 70 ຫຼື 80. ແມ່ນໆ. ຢາກໃຫ້ມີ 80 ນີ້ແຫຼະ ພໍດີ 80. ໂດຍ. ພໍດີເຮົາເຮັດຂັ້ນໄດຂຶ້ນໄປກໍປະມານສາມຂັ້ນ. ໂດຍ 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 ໂດຍ. ແຕ່ວ່າເສົາຕົວນີ້ມັນກະ 3 ແມັດໜຶ່ງນະ ແລ້ວມັນຕ້ອງໄດ້ຕັດອອກອີກນີ້ ຕັດໝ່ອງຂ້າງໃດຂ້າງໜຶ່ງ ເຈຍອອກ. ແລ້ວບາດນີ້ແຫຼະ ຈັ່ງຢາກຮູ້ຈັກວ່າ ອັນນັ້ນແຫຼະ ເພິ່ນເຮັດແນວນີ້ແນວນີ້ໄດ້ຊ່ວຍແຫຼະ ເຮົາແຫຼະຊິຮັບນຳເພິ່ນເທົ່າໃດ. ໂດຍ ໂດຍ ໂດຍ. ສະເໜີລາຄາ. ໂດຍ. ແລ້ວກະຊອກເບິ່ງ ເຂົາວ່າຊ່າງຕົວໃດທີ່ວ່າມັນນັ້ນຫຼຸດຜ່ອນລາຍຈ່າຍທາງ ແມ່ນ ແມ່ນ ທາງໄອ້ດີ ແລ້ວກະ ໂດຍ. ກະອັນນັ້ນຫັ້ນນະ ກະເຮັດຫັ້ນນະ. ເຈົ້າ ເຈົ້າ ເຈົ້າ. ໂອ້ຍ ເປັນຫຍັງຍາຍ? ແຕ່ເຮົາກະຊິພະຍາຍາມບ່ອນອັນນັ້ນນັ້ນ ຢາກໃຫ້ມັນໄວ ບໍ່ແມ່ນຫຍັງດອກ. ແມ່ນ. ຕົວເອງຜູ້ຢູ່ໃກ້ນີ້. ໂດຍ. ບັດຍາມຟ້າຍາມຝົນກໍ ໂອ້ຍ ຈັກແມ່ນຫຍັງແມ່ນຢາແລ້ວ ຂອງຄົນບໍ່ມີໝ່ອງຢູ່ວ່າຊັ້ນຊະ. ກັນວ່າຄັນເຈົ້າມີກໍແຮງດີແລ້ວ ຄືເວົ້າແຫຼະ ຄັນມັນບໍ່ເວົ້າຊະວ່າຈ້າງເນາະ ຄັນເວົ້າຈ້າງມັນກໍຊິແພງຫັ້ນແຫຼະ. ຈ້າງມັນກໍຊິແພງ. ພີ່ນ້ອງ ກໍນີ້ເວົ້າຕ່າງຈ້າງຕ່າງຊ່ອຍກັນຊະ ຕ່າງຫາກັນ. ຄັນວ່າເວົ້າຈ້າງນະ ໃຜກໍຢາກໄດ້ແພງຢູ່ແລ້ວ ເວົ້າເລື່ອງຈ້າງຫັ້ນນະ. ອັນນີ້ກໍຕ່າງຈ້າງຕ່າງຊ່ອຍກັນນີ້ແຫຼະ ລາວຢູ່ໃກ້ກໍໄຄຢູ່ ຊ່ອຍກັນ. ຄັນເຮົາມາເບິ່ງໄມ້ເບິ່ງຕອກນະ ມັນກໍເປັນອັນລະອຽດແລ້ວ ມີແຕ່ຈັບໃສ່. ແມ່ນໆ. ບໍ່ແມ່ນວ່າຊິໄດ້ຖູໄດ້ໄຖດອກ ບໍ່ແມ່ນວ່າຊິໄດ້ໃຫ້ກົບໃຫ້ຫຍັງເລີຍເນາະ ມີແຕ່ແປ້ນນັ້ນແຫຼະຊິໄດ້ກົບ. ໂດຍ ຄັນວ່າ ແມ່ນແລ້ວ ຕົວແປ້ນນີ້ຫຼັກໆນີ້ກໍຕ້ອງໄດ້ກົບ ໄດ້ກົບ. ທັງເຄື່ອງເທິງເຄື່ອງຫຍັງມັນນີ້ກໍບໍ່ຈຳເປັນດອກ. ມັນກໍຊິວ່າຈັ່ງໃດເນາະ. ບໍ່ ລາຍການນະຕ້ອງບອກລະອຽດ ໄມ້ນີ້ກົບເດີຫັ້ນນະ. ແມ່ນໆໆໆ ກໍເວົ້າແນວນັ້ນຊະ ເພາະກໍຢາກໃຫ້ກົບເບິດຫັ້ນແຫຼະ ກົບເບິດນີ້ ມັນຈັ່ງງ່າຍ ມັນຈັ່ງງາມ ມັນຈັ່ງລະອຽດແດ່ຫັ້ນນະ ເວົ້າແນວນັ້ນຊະ. ໃຫ້ມັນນັ້ນສົມສັກສີເຮົາຜູ້ອັນ ແມ່ນ ຊ່ວຍແດ່ຫັ້ນນະ ແມ່ນ ເຮັດຄືເສືອທຸກຄົນນະ ມັນ ວ່າຊິມາຍື່ນວ່ານີ້ ຈັບຕອກໃສ່ຕອກໃສ່ໂລດ ມັນກະ ຕອກໃສ່ມັນ ບໍ່ຄັກປານໃດ. ຂອງຄົນຢູ່ປະຈຳໄດ໋ ອັນນີ້ມັນບໍ່ຄືຖຽງນາເຮົາໄດ໋ ຖຽງນາເຮົາຍັງ ເສົານີ້ກໍຢາກໃຫ້ກົບເຈຍໃຫ້ລາວແດ່ ບາງໆກໍໄດ້ດອກ ພໍໃຫ້ມັນເປັນສີສັນກວ່ານີ້ແດ່ຫັ້ນນະ ເພາະເສົາມືສອງເດ້. ແມ່ນໆ ກໍບໍ່ໄດ້ວ່າໃຫ້ກົບຫຼາຍດອກ ຖູອອກເລັກນ້ອຍນີ້ນະ. ແລ້ວກໍຕົວພວກນີ້ກໍກົບກໍບໍ່ເຫິງດອກ ໄມ້ບໍ່ໄດ້ຫຼາຍເດ້ ດຽວນະ. ໄມ້ ໄມ້ ໄມ້ແປ້ນ 20 ແຜ່ນ ເຮົາສັ່ງມາ ຈັກຊິເຫຼືອ ຈັກຊິພໍບໍ່ພໍ ຈັ່ງໃດລະ ເບິ່ງກ່ອນ. ໂອ້ ພໍບໍ່ພໍກໍໄດ້ 4 ແມັດນີ້ແຫຼະ. ໂດຍ 4 ແມັດກໍມາບວກແຄ່ຕົວນີ້ ແລ້ວກໍມັນກໍຮູ້ຈັກໂລດແຫຼະ. ເພາະວ່າເຮົາໄລ່ຫັ້ນ ໄມ້ແປ້ນນີ້ມັນປະມານ 20 ເຊັນ ແລະແມັດໜຶ່ງນີ້ປະມານ 5 ແຜ່ນ. ເຮົາໄລ່ ເຮົາກໍເລີຍໄລ່ ເຮົາກໍ 4 ແມັດນີ້ກໍເລີຍວ່າ 20 ແຜ່ນນະ. ແຕ່ວ່າຄວາມຍາວເພິ່ນນະຕິ ຊິ ຄັນບໍ່ພໍກໍຊິບໍ່ພໍຕອນນັ້ນ ເພາະວ່າຍາວມາພີ້ 5 ແມັດເດ້ ອັນນີ້ມັນພັດ 4 ແມັດໜຶ່ງ. ແລ້ວຕ້ອງຊິໄດ້ ອາດຊິໄດ້ມາຕໍ່ໃສ່ກໍມີ ມັນຕ້ອງຊິໄດ້ເສີມຂ້າງນີ້ ກໍຈັ່ງສັ່ງມາໃໝ່ດອກ ບໍ່ເປັນຫຍັງ ຕອນນັ້ນກໍໄດ້. ເສີມຂ້າງ. ພໍເວົ້າໄດ້ບໍ່ລະຕອນນີ້ ຊິເຮັດ ຫຼືວ່າໄປຖາມເຂົາເຈົ້າກ່ອນ? ຖາມສະມາຊິກຊະກ່ອນ. ໂດຍ ໂດຍ ຄັນວ່າແນວໃດ ຄັນວ່າພໍຈ້າງພໍຫາກັນກະຈ້າງກັນຫາກັນ ພີ່ນ້ອງ ບໍ່ຍາກດອກ. ຄັນວ່າມັນສູງຫຼາຍ ກະຜູ້ເຮົາຊິຊ່ອຍ ຜູ້ເພິ່ນຊິຊ່ອຍຫັ້ນແຫຼະ ວ່າຊັ້ນຊະ. ເພິ່ນກະກຳລັງເພິ່ນກະບໍ່ຮອດ ເພາະວ່າອັນນີ້ກະເປັນດິນຊ່ອຍ ເປັນກະຕູບ ແລ້ວກະຊິຊ່ອຍນະ ບໍ່ໄດ້ວ່າ ບໍ່ໄດ້ຫວັງອີ່ຫຍັງດອກ ຜູ້ເພິ່ນຊ່ອຍກໍຫວັງຢາກໄດ້ບຸນໄດ້ກຸສົນຫັ້ນແຫຼະ ຊ່ອຍຍາຍເພິ່ນ ອັນນັ້ນ ຄວາມຢູ່ຄວາມບ່ອນພັກບ່ອນ ເຊົາ ໂດຍ ໂດຍ ມັນກະບໍ່ສົມຄວນຊິອັນນັ້ນນະ ເອີ້ນວ່າ ຜູ້ຊິເຮັດດ້ວຍຕົວເອງນະ ມັນເບິດປັນຍາແລ້ວ. ໄດ້ແຕ່ເທົ່ານັ້ນແຫຼະ. ຄັນວ່າຊິໃຫ້ລາວເຮັດເອງ ກໍຈັກລາວຊິເອົາເງິນມາແຕ່ໃສເຮັດ. ເອົາເງິນມາແຕ່ໃສ? ລຳພັງເຂົ້າລາວຊື້ກິນນີ້ ມັນກໍຊິບໍ່ພໍ. ທີ່ມາຂອງລາວກໍຄືອັນນັ້ນແຫຼະ ຫາຊັກເຄື່ອງ. ກໍບາງມື້ກໍໄດ້ ບາງມື້ກໍບໍ່ໄດ້ ບາງມື້ກໍຕົວເອງນີ້ແຫຼະຊ່ອຍ. ໂດຍ ໂດຍ ໂດຍ. ເອົາປະນາງເອົາຂ້ອຍ. ຄືນີ້ເຈົ້າມາແຕ່ໃດກໍມາໃຊ້ນ້ຳນຳພໍ່ລາວນີ້ບໍ່? ແຕ່ນ້ອຍຈັກປີປາຍ 2 ປີໄປຈັກນີ້. ໂອ້ຍ ແຕ່ມາພຸ້ນແຫຼະ ແຕ່ມາພຸ້ນແຫຼະ ແຕ່ມາຢູ່ພຸ້ນເນາະ. ແຕ່ມື້ມາຢູ່ທຳອິດພຸ້ນແຫຼະ ຂອງເຮົາມາຢູ່ບ່ອນລາວ. ໂດຍ ໂດຍ ໂດຍ. ບອກວ່າ ແຕ່ເຈົ້ານະ ເຈົ້າມາອັນ ມີແກງ ມີອັນສູ ບອກວ່າໄຟນີ້ເຈົ້າກໍຕໍ່ເອົານະແມ່ ຕໍ່ນຳຫັ້ນ ໄປຕໍ່ໄຟ ກໍເລີຍບໍ່ໄດ້ມີສາຍ ແລ້ວກໍຢາ ດອກວ່າດອກຟືນດອກໄຟ ໃສ່ໂຄມຫັ້ນແຫຼະ. ແນວນີ້ເດ້ນີ້ ຍຸງ ມັນກໍ ຂອງມັນຕ່ຳເດ້ ມັນຕ່ຳແລ້ວມັນ ແມ່ນ ມັນພັດບ່ອນພໍດີ ມັນບ່ອນມັນເລາະຫາກິນນີ້ຊ່ຳນີ້. ໂດຍ ໂດຍ ໂດຍ. ຍຸງຊິໂຕນ້ອຍບໍ່ ພຸ້ນ ຊິຍຸງໂຕໃຫຍ່ໆເດ້ ພີ່ນ້ອງ. ເຮັດຄືເຮົາເວົ້າຫັ້ນແຫຼະ ພໍ່ ຍາວມາພີ້ນັ້ນ 5 ແມັດ. ໄປແຫຼະ ໄປທາງພຸ້ນນະສີ່ ທາງພຸ້ນກໍສີ່ແຫຼະ. ກັ້ນເຄິ່ງໃຫ້ລາວສອງ ອັນເປັນສອງຫ້ອງນະ. ແລ້ວກໍຕັ້ງວົງກົບນັ້ນ ຫ້ອງລະວົງໃນທາງເຂົ້າຫັ້ນແຫຼະ ແລ້ວກະຢ່າງໜ້ອຍປ່ອງຢ້ຽມໃຫ້ລາວນັ້ນ ຄົນລະປ່ອງຊະ ທາງຫຼັງຫັ້ນນະ ຍັງບໍ່ໄດ້ຫັ້ນນະ. ຫ້ອງໃຜຫ້ອງລາວ ຫ້ອງໃຜຫ້ອງລາວ ປະມານນັ້ນແຫຼະ. ມີປ່ອງຢ້ຽມຄູ່ ແມ່ນໆ ແມ່ນໆ ເຈົ້າ ທາງ ພໍໄດ້ ພໍໄດ້ ພໍໄດ້ລົມເຂົ້າ ໂດຍ ໂດຍ ປະມານນັ້ນແຫຼະ. ຊິເຮັດໃຫ້ລາວນະ ບາດນີ້ທາງນີ້ນີ້ກະຂຶ້ນປະຕູດຽວເຂົ້າໄດ້ເລີຍບໍ່? ແມ່ນ ແມ່ນໆ ທາງເຂົ້າໃຜເຂົ້າມັນນະ ເຂົ້າທາງຫ້ອງໃຜຫ້ອງມັນແຄ່ນັ້ນແຫຼະ ແຕ່ບໍ່ໄດ້ປິດແອ້ມເບິດເລີຍ ບໍ່ໄດ້ມີໝ່ອງ ບໍ່ໄດ້ມີໝ່ອງນັ່ງຫຼິ້ນນັ່ງຫົວແລ້ວ. ປິດຢ່າງດຽວເລີຍ. ຢ່າມັນ ແລ້ວແຕ່ຄັນວ່າເພິ່ນໂອກາດມາ ວາດສະໜາມີກໍເພິ່ນມາຕໍ່ໃຫ້ເປັນເກີຍເປັນຫຍັງ ກໍຈັ່ງວ່າກັນຕອນນັ້ນ ຈັ່ງວ່າກັນ. ຕົວຕໍ່ຕົວຫຍັງກໍໄດ້. ຕົວນັ້ນບໍ່ທັນມີແຜນວ່າຊັ້ນຊະ. ແມ່ນໆ ກໍໃນໃຈຄັນວ່າມັນມີເງິນມີທອງພໍກໍຢາກເຮັດໃຫ້ບາດດຽວເລີຍຫັ້ນແຫຼະ ແຕ່ວ່າດ້ວຍຄວາມທີ່ວ່າງົບເຮົາມັນກໍຈຳກັດ ແລ້ວເຮົາກໍເລີຍວ່າ ເອົ້າ ເອົາໝ່ອງຢູ່ໝ່ອງນອນລາວຊະ ໃຫ້ມັນໄຄກວ່າຕົວນີ້ຫັ້ນນະ. ແຕ່ນີ້ມັນກໍລວມທັງເສົານີ້ກໍ ມັນກໍເບິດເປັນ 10 ປາຍລ້ານແລ້ວໄດ໋ ນີ້ກໍໄດ້. ໂອ້ ແນ່ນອນແລ້ວ. ເລື່ອງເຮັດເຮືອນມັນກໍບໍ່ງ່າຍປານໃດ ພີ່ນ້ອງ. ຂະໜາດວ່າເຮັດນ້ອຍໆນີ້ກໍໄດ້. ຂອງເຮົາກໍຍັງອັນວ່ານະ ກໍຍັງຕົກ 5-6 ລ້ານເດ້ ເກາະອອກໄປຊື່ໆຫັ້ນໄດ໋. ເກາະຕົວສັງກະສີອັນຂາວນັ້ນ ບໍ່ເວົ້າສັງກະສີເຫຼືອງນັ້ນ. ກໍ ອັນພຸ້ນໄດ໋ ອັນໄມ້ນັ້ນກໍໄປຖາມເບິ່ງ ຄັນໄມ້ຊິກໍຄືໄມ້ຍາງກໍໂຕໜຶ່ງແສນປາຍ ໄມ້ 48 ຍາວ 4 ແມັດ 20 ແສນປາຍ ນີ້ເດ້ ນີ້ ໃນບ່ອນນັ້ນ ປາກທາງບ້ານທາດຂຶ້ນມານີ້ນະ. ໂດຍ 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 ໂດຍ. ຖາມເບິ່ງ ເຊື່ອ ໄມ້ນີ້ແຫຼະ ເຮົາໄປສັ່ງກິນນີ້ກໍໄດ້ ຮ້ານນີ້ແຫຼະ ຮ້ານລາວນີ້ແຫຼະ ລາວມາສົ່ງກິນນີ້. ຮ້ານຜູ້ທາງເຂົ້າບ້ານທາດນີ້ແຫຼະ. ພີ່ນ້ອງ ກໍຍັງຄືເວົ້າຫັ້ນແຫຼະ ບາດນີ້ຍັງຫຼັງຄາ ຍັງໄມ້ແປ້ນຝາ ແຕ່ຊິໃຊ້ໄມ້ເຊີລ່ານະ ໄມ້ແປ້ນຝານະບໍ່ໄດ້ກົບ. ຕີໃສ່ໃຫ້ລາວເລີຍ ໄມ້ເຮົາຊື້ເອົາຫັ້ນ ໄມ້ເຊີລ່າຫັ້ນ ໄມ້ສີນະ. ຕີໃສ່ໂລດ ມັນຈະງ່າຍ. ພີ່ນ້ອງ ບໍ່ຕ້ອງໄດ້ກົບດອກໂຕນະ ຊິໄດ້ກົບແຕ່ພວກນີ້ແຫຼະນີ້ ຄັນຊິໄດ້ກົບກໍໄດ້ ໂຕນີ້ ແຄ່ນັ້ນແຫຼະ ກັບຫຼັງຄາກະຊິມຸງເປັນໃສ່ອາລູຊິງເອົາ ພີ່ນ້ອງ ໂຕເອົາຂະໜາດເບິ່ງເງິນເຮົານີ້ແຫຼະ. ຄັນມີຫຼາຍໆແດ່ກະຊິໃສ່ໂຕໜາແດ່ໃຫ້ລາວ ຄັນບໍ່ໄດ້ກະຍັງຂະໜາດບາງກະໄດ້ນະ ມັນໄຄກວ່າສັງກະສີໂຕນີ້ຊະ. ພີ່ນ້ອງເອີຍ ກະຟັງໄປ ຊ່າງຜູ້ເຮົາມາມື້ນັ້ນນະ ເພິ່ນວ່າເພິ່ນຢາກໄດ້ນຳ 10 ລ້ານ. ແຕ່ເຮົາກະບໍ່ທັນໄດ້ຕອບຕົກລົງ ເພາະວ່າຫຼາຍຄົນກະ ໂອ້ ແພງໂພດ ເຮັດຊ່ຳຖຽງນາຊື່ໆກະຫຼາຍວ່າຊັ້ນ ມັນຢາກແພງຈັກໜ້ອຍຫັ້ນນະ ກະຍັງບໍ່ທັນໄດ້ຕໍ່ໄດ້ຫຍັງນຳລາວອີກດອກ. ແຕ່ຄັນວ່າ 10 ລ້ານແລ້ວນັ້ນຈ້າງບໍ່ໄຫວ ແພງ ແພງ ແພງໄປ ແພງໂພດ. ເພາະວ່າເຮົາເຮັດເຮືອນຢູ່ເຊໂປນໃຫ້ກະທີມງານເຮັດກະຫຼາຍຫຼັງ ຫຼັງບັກໃຫຍ່ໆໄດ້ ຄືພ້ອມຂຶ້ນຢູ່ນະ 15 ລ້ານໜຶ່ງ. ພີ່ນ້ອງເຮັດ ແຮງງານບໍ່? ແມ່ນ ເຮັດໃຫ້ເພິ່ນຊ່ອຍຫັ້ນ ຄ່າຊ່າງຫັ້ນແຫຼະ ເພິ່ນເອົານຳ 15 ລ້ານ ຫຼັງບັກໃຫຍ່ໆ ໃຫຍ່ໆເລີຍ ທາງພຸ້ນກໍໄດ້. ນີ້ນະ ເບິ່ງ ຊິໃຫ້ພໍ່ເບິ່ງແບບມັນນະ. ນີ້ເວົ້າບ່ອນອັນນັ້ນເນາະ ເວົ້າບ່ອນນັ້ນ ຄືຊິເປັນໄປໄດ້ ແຕ່ວ່າບໍ່ທັນໄດ້ວ່າຮ້ອຍຫັ້ນນະ ໝ່ອງ 8 ລ້ານນີ້ຊິພໍສູ້ຢູ່ບໍ່? ກໍຈັ່ງວ່າ. ມັນປານນັ້ນໃດ ຂອງເຮົານີ້ກໍ ກໍຄືກັນຫັ້ນນະ. ເຈົ້າ ເຈົ້າ ເຈົ້າ. ໝ່ອງ 8 ລ້ານນີ້ ນີ້ເຮົາເຮັດຢູ່ເຊໂປນ ອັນນີ້ຢູ່ເມືອງເຊໂປນພຸ້ນ ທີມງານເຮັດໃຫ້. ໂອ້ ພໍເຫັນຢູ່ບໍ່? ອັນນີ້ນັ້ນ 15 ລ້ານຕອນນີ້. ໂອ້ ມັນຄັກອີ່ຫຼີ. ພ້ອມຂຶ້ນຢູ່ໄດ໋. ຕົວນີ້ນະ 15 ລ້ານໜຶ່ງ. ກໍມີໝູດມີຊົງ ໂອ້ ຄັນໄດ້ປານນີ້ມັນກໍ ປານາງນີ້ກໍຢູ່ ແຕ່ວ່າບໍ່ໄດ້ເຮັດໃຫ້ລາວຊ່ຳນັ້ນ. ຄືເວົ້າຫັ້ນແຫຼະ. ໂໝດມັນຊ່ຳນັ້ນ ໂໝດມັນແນວນັ້ນ. ໂໝດມັນງາມອັນນີ້. ໂອ້ ອັນນີ້ມັນໂໝດໂມເດີນເດ້ ງາມ. ໂຕນີ້ບໍ່ໄດ້ເວົ້າພື້ນ ໂດຍ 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 ໄປແມ່ນບໍ່? ບໍ່ ເວົ້າຂອງລາວນີ້ນະ. ຈັກໜ້ອຍວ່າເດີນໄຟເດີນຫຍັງພ້ອມ. ບໍ່ແຫຼະ ບໍ່ໄດ້ມີຫຍັງນະ ສະເພາະເຮັດປຸກອັນນີ້ໃຫ້ລາວຊື່ໆນີ້ແຫຼະ ແລ້ວພ້ອມ ບໍ່ ເວົ້າໃຫ້ມັນລະອຽດຫັ້ນນະ. ເຈົ້າ ເຈົ້າ ເຈົ້າ. ມີແຕ່ ໜ້າວຽກນະ ມີແຕ່ ເວົ້າງ່າຍໆ ພ້ອມຂຶ້ນຢູ່ວ່າຊັ້ນຊະ ເພາະແນວອື່ນບໍ່ກ່ຽວ. ແຕ່ສະເພາະເຮັດເຮືອນນີ້ແຫຼະ ແນວອື່ນບໍ່ກ່ຽວກັນ ໂຕນີ້ ສະເພາະເຮັດມຸງຫຼັງຄາ ແອ້ມ ພ້ອມຂຶ້ນຢູ່ເບິດທຸກຢ່າງນະ ຕິດບານຕິດຫຍັງໃຫ້ລາວ ຄັກແນ່ຫັ້ນນະ ແຄ່ນັ້ນແຫຼະ. ບານນີ້ກໍເພິ່ນມີວົງກົບມາແລ້ວ. ດຽວເຮົາຊິຊື້ວົງກົບມາຕ່າງຫາກໂຕນະ. ຊື້ວົງກົບ. ຊ່າງນີ້ມີແຕ່ປະກອບໃຫ້ເທົ່ານັ້ນ. ມີແຕ່ປະກອບຊື່ໆ ຈັບໃສ່ ຈັບໃສ່ເທົ່ານັ້ນເດ້. ແມ່ນໆ ແຕ່ໃສ ມີຄົນໄທມາຢູ່ນີ້ບໍ່? ມີ ນະຄອນພະນົມ. ເຣໂນນີ້ນະ. ເຮັດອັນ ອຳເພີເຣໂນ. ຊື່ໂຍມ. ມີແຕ່ໂຍມເອົາຕໍ່ ໂຍມກັບຢາງ. ເຈົ້າ ເຈົ້າ. ເທົ່ານັ້ນ. ເຈົ້າ ເພິ່ນ ເຈົ້າ ຊື້ເອງ ທອງ. ກໍຄືຊິແມ່ນຊິຢູ່ໃນ ດຽວຫວ່າງນີ້ລະ. ທ່າທາງຫັ້ນເນາະ. ຫວ່າງຫຼັກ 8 ນີ້ລະ. 8 ລ້ານວ່າຊັ້ນ. 8 ລ້ານ. ເບິ່ງຄູນເບິ່ງເງິນກັນ ມັນຊິຢູ່ເທົ່າໃດ? 8 ລ້ານ ປະມານ 10,000 6 ໂມງແລ້ວບໍ່ອັນນີ້? ປະມານ 12,000 ປາຍໆ ເປັນເງິນບາດກໍໄດ້. ໂອເຄ ໄດ້ ໄດ້ ບໍ່ເປັນຫຍັງ. ຄັນຫັ້ນແນວໃດກໍເຮົາໄປຄຸຍກັບຜູ້ເພິ່ນຊ່ອຍກ່ອນ. ຄັນວ່າໄດ້ຈ້າງໄດ້ຫາກັນກໍ ດຽວອັນນັ້ນກໍຊິຂໍໃຫ້ເຂົາມາຊ່ອຍລາວ ຊ່ອຍນີ້ແຫຼະ. ໂດຍ ໂດຍ ໂດຍ. ຄັນວ່າ ຄັນໄດ້ແລ້ວເຮົາກໍຊິໄປຫາວ່າ ມາເຮັດໃຫ້ເຮົາແດ່ຫັ້ນນະ. ກໍຫຼາຍຄົນຢູ່ດອກ ຢາກເຮັດກໍອ້າຍນ້ອງເຮົາກໍມີຢູ່ ແຕ່ກໍຄາດຳນານຳແດ່. ຄັນວ່າມີກໍເອົາໂລດຫັ້ນນະ. ເຂົ້າໃຈ ເຂົ້າໃຈ. ແຕ່ວ່າ ກໍບໍ່ໄດ້ແມ່ນວ່າຊິກົດດັນກັນ. ແຕ່ວ່າບໍ່ເພິ່ນ ອັນນີ້ລາວມັນໃກ້ ຢູ່ກັບທີ່ ລາວຢູ່ກັບທີ່ ພີ່ນ້ອງເອີຍ ຢູ່ກັບທີ່ລາວເລີຍ. ພໍ່ ອັນຈັກ ພໍ່ເຮັດຫຍັງ ພໍ່ຄືມີລົດອັນນັ້ນສົ່ງ? ເຮົາກໍມີລົດດາມ ລົດແມັກໂຄ ລົດຈົກ ລົດຫຍັງນີ້ແຫຼະ ເຮັດນຳດິນ ແກ່ດິນແກ່ຫຍັງນີ້ແຫຼະ. ໂດຍ ໂດຍ ໂດຍ. ເຮັດຢູ່ເມືອງຈີນ ບ່ອນນັ້ນ ທາງຂຶ້ນ ທາງມາໜອງເດີນ ແຖວປາກບໍ່ເດ້ ໂຮງງານດິນຈີ່ຈີນ. ຂົນດິນຂຶ້ນໃຫ້ມັນ. ໂດຍ ໂດຍ. ເພິ່ນຈ້າງໄປແລ້ວກໍໄປແກ່ເນາະ. ຈ້າງ ວ່າຊັ້ນຊະ ໄປແກ່. ບ່ອນໄວ້ລົດນັ້ນຢູ່ນີ້. ກໍຈະວ່າມັນເຂົ້າມານອນເຮືອນບໍ່ໄດ້. ແລ້ວມັນຊິມານອນເຝົ້າລົດເລີຍບໍ່? ມານອນເຝົ້າລົດເລີຍ ແລ້ວບໍ່ຈັກເປັດຈັກໄກ່ ບໍ່ຈັກແບ້ຈັກ ມັນກໍຄຶກແຫຼະ ຄ່ຳມາ. ເພາະວ່າຊ່ວງເຮົາມາຊື້ໃຫ້ເຈົ້ານັ້ນ ລາວມາຢູ່ແລ້ວບໍ່? ໂອ້ຍ ເພິ່ນຍັງມາຢູ່ກ່ອນ. ມາກ່ອນບໍ່? ແລ້ວ ບໍ່ຢາກຈື່. ແຖວນີ້ເຮົາບໍ່ ເຮົາລະເບີດເບີດ ຈົນເພິ່ນເອົາອັນ ຟຸຍນ້ຳ ກະປ໋ອງນ້ຳ ບໍ່ຢາກ ນ້ຳ ບໍ່ຢາກຈື່ປານໃດ. ນີ້ປິດເບິ່ງນີ້ ກໍແມ່ນເພິ່ນແລ້ວເອົາໃຫ້ ສັງກະສີ. ໂດຍ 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 ໂດຍ. ແຕ່ກີ້ເພິ່ນມາກໍ ໂຍ ເອົາຜ້ານີ້ແລ້ວ ເອົາຜ້າອັນນີ້ນະ ຜ້າອັນກະສອບອັນນີ້ ຜ້າຢາງ ຜ້າຢາງນີ້ ມັນບໍ່ໄດ້. ເປົາຜຸຍ ມາອ້ອມເອົາ. ໄມ້ມີໃຫ້ໄປເອົານະ. ໂດຍ ໂດຍ ໂດຍ. ໃຫ້ໄປເລືອກເອົາ. ແລ້ວກໍບໍ່ໄດ້ແມ່ນພີ່ນ້ອງກັນກັບພໍ່ລາວນີ້ກໍເນາະ ເພິ່ນກໍ ກໍບໍ່ໄດ້ແມ່ນ ພໍເຫັນ ແລ້ວກໍ ມັນມາຢູ່ໃກ້ ລິຕົນວ່າຊັ້ນຊະເນາະ. ມັນມາຢູ່ໃກ້ກັນນະ ມັນຫາກເປັນໄປດອກພີ່ນ້ອງ ມັນເກີດຂຶ້ນໃນໂຕມັນ. ໂດຍ ໂດຍ ໂດຍ. ມັນບໍ່ແມ່ນວ່າຊິ ໂອ້ ໂດຍ ພີ່ນ້ອງມາຢູ່ນຳກັນບໍ່ ບໍ່ ມັນຄິດວ່າເຮົາຢູ່ໃກ້ກັນນີ້ກະລູກຄົນລະພໍ່ຕໍ່ຄົນລະຮັງ ແຕ່ວ່າຄັນວ່າເກີດເປັນຫຍັງມາກະຕ້ອງແມ່ນໄທເຮົານີ້ຮອດກ່ອນກັນນະ ຈັກເພິ່ນຈັກໂຕຫັ້ນນະ. ໂດຍ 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 ໂດຍ. ເວົ້າບ້ານພໍ່ບ້ານແມ່ ບ້ານພີ່ບ້ານນ້ອງ ມັນກະລົງໄປນີ້ ມັນກະບໍ່ແມ່ນມັນໃກ້ຫັ້ນນະ ມັນກະຕ້ອງຄົນໃກ້ແຫຼະ ມັນຊິຮອດກ່ອນຫັ້ນນະ ທຸກຢ່າງຫັ້ນນະ. ໂດຍ ໂດຍ. ມັນກະເລີຍເກີດຂຶ້ນໃນໂຕມັນເອງວ່າຄືພີ່ຄືນ້ອງ. ລາວຫັ້ນເວົ້າໃຫ້ຟັງເລື້ອຍໆຢູ່ວ່າໄດ້ທາງ ໄດ້ອີ່ປ້າ ໄດ້ອີ່ປ້າ ເຮືອນພໍ່ເພິ່ນນີ້ແຫຼະ ເພິ່ນຊ່ອຍ ອາໄສເພິ່ນຫັ້ນແຫຼະ ວ່າຊັ້ນກໍໄດ້ ວ່າຊັ້ນ. ແຕ່ອັນນີ້ແລ້ວ ຂ້ອຍບໍ່ມີເງິນເດືອນໃຫ້ເຈົ້າໄດ້ປະນາງເອີຍວ່າ ຄວາມຢູ່ຄວາມກິນນັ້ນ. ໂອ້ຍ ໄດ້ແລ້ວເນາະ ສ່ຳນີ້ກໍໄດ້. ເຈົ້າເອົາມາເອົາໂລດວ່າ ນ້ຳກໍເຈົ້າເອົາໂລດ ຫ້ອງນ້ຳກໍເຈົ້າຢາກໄປເຂົ້າກໍໄປເຂົ້າວ່າ. ມີແຕ່ວ່າຮັກສາຄວາມສະອາດຊ່ອຍກັນວ່າ. ໂດຍ. ອກເພິ່ນແນວນັ້ນແຫຼະ ເພິ່ນກໍບໍ່ເຫັນໄປ ນ້ຳນັ້ນເຫັນໄປຢູ່ ບໍ່ກ້າແລ້ວ. ແຕ່ເຈົ້າເຂົ້າຢູ່ໃສສະ ຫ້ອງນ້ຳ ເຂົ້າປ່ານີ້ແຫຼະຕິ? ໂຍ ເຂົ້າຫ້ອງນ້ຳ ເຂົ້າຢູ່ແຖວນີ້ແຫຼະ ຂຸດຂຸມເອົາ ເຂົ້າໄປໃນພຸ້ນແຫຼະ ຍຸງບໍ່ເອົາແລ້ວເນາະ ໄປນັ່ງ ໂອ້ຍ ເຮົານັ່ງຢູ່ນີ້ກໍຮູ້ສຶກແລ້ວນະ ພີ່ນ້ອງເອີຍ ຍາມມັນຍາມຝົນ ໂອ້ຍ ລຳບາກແທ້ໆ ນະ ມັນເປັນມາຢູ່ ມັນ ເອົາໄປນີ້ 5 ແມັດນີ້ກໍເຈົ້າກໍຊິນັ່ງໄດ້ບໍ່ນີ້ ມາຢູ່ໃກ້ປ່າບັດນີ້ ໂຍ ໂຍ ໃກ້ກໍເຮັດແນວໃດ ກໍພວກນັ້ນກໍໃກ້ຄືກັນປ່າ ເຮົາໃກ້ຄືກັນ ໃກ້ປ່າກໍດີ ແຕ່ວ່າມັນພັດເພິ່ນມີເຮືອນຄັກແນ່ແລ້ວ ຕອນນັ້ນເປັນຫຍັງ ແຕ່ວ່າ ຖັດໄປຫັ້ນກໍເປັນເຮືອນແມ່ນ້ອງດອນ ພີ່ນ້ອງ ທີ່ທີມງານເຮົານີ້ແຫຼະເຮັດໃຫ້ຕອນນັ້ນກໍໄດ້ ແຕ່ວ່າກໍບໍ່ຕ້ອງເວົ້າເຖິງຫຼອກ ຕອນນັ້ນມັນແພງ ມັນເບິດ ໂອ້ຍ ເບິດຫຼາຍແສນເນາະ ກໍທີມງານທາງເບົາລີນີ້ແຫຼະ ມາກະຈາຍກັນຊ່ອຍ ແຕ່ວ່າມັນເວົ້າແຕ່ບຸນໃຜບຸນມັນຊະ ເວົ້າຕອນນີ້ເວົ້າງ່າຍໆໂລດພີ່ນ້ອງເອີຍ ບາງຄົນໄດ້ເຮືອນດິນ ບາງຄົນໄດ້ເຮືອນໄມ້ ກໍແລ້ວແຕ່ຜູ້ເພິ່ນຊິເມດຕາ. ບາງເຈົ້ານີ້ກະຜູ້ໃຫຍ່ຄົນດຽວໄດ໋ຊ່ອຍ ຄົນລາວເຮົານຳກັນນີ້ແຫຼະ ຜູ້ເພິ່ນໄປຢູ່ເມືອງນອກເມືອງນາ ແລ້ວກະເພິ່ນວ່າ ເອົາເຮືອນຫຼັງນີ້ຂ້ອຍຊິຮັບເດີ ຂ້ອຍເຮັດຄົນດຽວ ຄົນອື່ນບໍ່ຕ້ອງຊອກ ໜ້າທີ່ການງານ ຂໍໃຫ້ລູກໃຫ້ໂລດໃຫ້ ເພິ່ນກະເຮັດຜູ້ດຽວ ຊັ້ນກະເບິດ ເດີນໄກໄປໜ້າໃຫ້ກວ້າງໃຫ້ຂວາງ ໂດຍ ໂດຍ ເບິດ 4-5 ພັນດອນບໍ ເບິດ 6,000 7,000 ກໍ ແລ້ວບາງຫຼັງກໍເບິດເປັນໝື່ນດອນ ແລ້ວແຕ່ ເຮັດຊ່ອຍ ເພິ່ນເຮັດຜູ້ດຽວກໍມີ ອັນນັ້ນກໍໄດ້ ແຕ່ວ່າ ນີ້ແຫຼະ ບ້ານເຮົາກໍຄັນມາທຽບກັບເງິນກໍ ຄັນວ່າ 7-8 ລ້ານກໍໄດ້ຊ່ຳນີ້ແຫຼະ 9 ລ້ານ 10 ລ້ານກໍໄດ້ຊ່ຳນີ້ແຫຼະນະ 8 ລ້ານ ອັນນີ້ພີ່ນ້ອງເອີຍ 8 ລ້ານ 3 ແສນປາຍ ເປັນເງິນບາດ ຊ່ຳຕູບນີ້ ໄລ່ລວມແລ້ວ ທັງຊື້ໄມ້ຊື້ຫຍັງນີ້ ບໍ່ຫຼຸດໄດ້ 15 ລ້ານຊ່ຳນີ້ ຊ່ຳຕູບ ຊ່ຳມັນສອງຫ້ອງນີ້ ຢ້ານບໍ່ພໍຊ້ຳ ເບິດ 10 ປາຍລ້ານແລ້ວເດ້ພີ່ນ້ອງ ເອົານີ້ໄດ໋ ແຕ່ວ່າຫຼັງກ່ອນຫັ້ນ ອ້າຍເຮົາເຮັດໃຫ້ ບ່າວຕຽງເຮັດໃຫ້ຫັ້ນ ຕົວນັ້ນຫັ້ນ ເບິດ 30 ປາຍລ້ານພຸ້ນໄດ໋ພໍ່ເອີຍ ກໍວ່າຄືໜ້ອຍໄດ໋ ແຕ່ບໍ່ໄດ້ໜ້ອຍໄດ໋ ແມ່ນຢູ່ ຄັນໄມ້ເຮົາໄປຫາຕັດເອົາເອງນີ້ ໄມ້ເສົາ ໄມ້ຄື ໄມ້ຄາງມັນນີ້ນະ ຄືແນວນັ້ນ ຊິໄປຕັດໃສບັດນີ້ນະ ສົມມຸດວ່າ ແຕ່ວ່ານີ້ຊື້ເບິດເລີຍ ມັນຈະມີແຕ່ອັນແພງໆ ມັນລະ ໂຢ ບໍ່ໄຫວ ພີ່ນ້ອງ ລາວກໍຄ້າຍໆຄືຄົນໄຮ້ຍາດຂາດມິດຫັ້ນນະ ອາໄສຜູ້ຢູ່ໃກ້ຢູ່ຄຽງນີ້ແຫຼະ ໂດຍ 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 ກໍມີແຕ່ທາງພໍ່ລາວກໍວ່າ ຖ້າບໍ່ມີຊ່າງ ລາວກໍມານັ່ງລົມນຳພີ່ນ້ອງ ຖ້າບໍ່ມີຊ່າງແລ້ວກໍອອກຄວາມເຫັນໃຫ້ ຖ້າວ່າຢາກ ບໍ່ມີທາງອອກທາງຫຍັງກໍໄປຮ້ອງຫາລາວກໍໄດ້ ລາວຊິມາຊ່ອຍເຮັດໃຫ້ ມັນຕ່າງຢູ່ໃກ້ກັນວ່າຊັ້ນ ພີ່ນ້ອງເອີຍ ກໍຢາກໃຫ້ລາວນີ້ວິດດິນວິດຫຍ້າຂຶ້ນໄປໃນນີ້ແຫຼະ ຄືເຮົາເຫັນນີ້ແຫຼະ ໃນລາຄາຫັ້ນ 8 ລ້ານ ຊ່ອຍໄດ້ຢູ່ວ່າຊັ້ນ ພີ່ນ້ອງເອີຍເນາະ ຄືຊິຢູ່ໃນລະຫວ່າງນີ້ ກໍເບິ່ງກ່ອນ ເຮົາກໍໄດ້ທຶນມາກ່ອນ ແລ້ວຈັ່ງວ່າກັນ ພີ່ນ້ອງ ມີ ນີ້ເຮັດແນວໃດປະນາງ ເຈົ້າມີແນວມາປົກບໍ່ນີ້? ມີແນວມາປົກໄດ້ໄໝ? ນີ້ ກະເບື້ອງຫັ້ນແຫຼະ ອັນນີ້ສັງກະສີ ອັນນີ້ເຈົ້າຊິເອົາໄວ້ເຮັດຫຍັງ? ສັງກະສີກໍໄດ້ຢູ່ ແປະອັນນັ້ນມັນ ສັງກະສີເອົາກະເບື້ອງຢູ່ເທິງ ແມ່ນ ໆ ກໍມາແປະໃສ່ນີ້ແຫຼະສັງກະສີ ມາປົກໆໄວ້ໂລດແຫຼະ ປົກໄວ້ໂລດແຫຼະ ເຈົ້າບໍ່ຢູ່ຢູ່ ເພິ່ນເອົາມາໃຫ້ຊ່ຳນີ້ ແລ້ວເຮົາກໍຮັກສາ ຮັກສາເອົາ ອັນນີ້ນະ ຮອດຕີນຮອດມືມັນແລ້ວ ເຈົ້າບໍ່ຄ່ອຍຢູ່ເຮືອນຊ່ຳເນາະ ລະວັງ ແຕ່ບໍ່ມີຕິເອີຍ ຂີ້ລັກຂະໂມຍແຖວນີ້ກໍໄດ້ ບໍ່ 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 ບໍ່ປານໃດຕິເນາະ ມີແຕ່ລະວັງປວກ ລະວັງຫຍັງຫັ້ນແຫຼະ ຕອນນັ້ນກໍເລີ່ມຂຶ້ນແລ້ວ ອັນນັ້ນກໍໄດ້ ໄວ້ເຫິງແລ້ວກໍ ໂອ້ຍ ບໍ່ໄຫວແລ້ວພີ່ນ້ອງເອີຍ ເອົ້າ ຂໍອະນຸຍາດລາລົງ ໂດຍ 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 ຂອບໃຈຫຼາຍໆພໍ່ ຊິໄດ້ ຂອບໃຈຫຼາຍໆ ອັດຄອກເປັດຄອກໄກ່ ໂດຍ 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 ນັ່ງຢູ່ນີ້ກໍຍຸງຟາດນີ້ແຫຼະ ດຽວຄຸຍກັບຍາຍເພິ່ນຈັກໜ້ອຍກໍເມືອແລ້ວ ເຮົາກໍໄດ້ ມັນບໍ່ອຶດແຕ່ແນວກິນນີ້ເດ້ ເຈົ້າ ເຈົ້າ ມັນງາມມາແລ້ວນີ້ ເຈົ້າ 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 ຈັກ ມົດງາມຫຼາຍນະ ໂດຍ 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 ຂອບໃຈຫຼາຍໆ ຈັກມົດຈັກຍຸງລະພີ່ນ້ອງ ຄ່ຳມາແລ້ວ ໂອ້ຍ ຄ່ຳມາແລ້ວບໍ່ອຶດແນວກິນ ຍຸງຫຼາຍ ມີແຕ່ແນວກິນເຮົາໄດ໋ ບໍ່ແມ່ນມາໃຫ້ເຮົາກິນໄດ໋ພີ່ນ້ອງ ມາ ມາ ມີແຕ່ຫຍັບມາພີ້ຈັກໜ້ອຍກໍໄດ້ຍາຍ ມາ ມານັ່ງຄຸຍກັນຈັກໜ້ອຍເຮົາບາດນີ້ ອັນນີ້ລະເປັນທາງ ຊື້ 10 ພັນ ກີບ. ຮະ? 10,000 ກີບ. ໄມ້ນີ້? ໄມ້ອັນນີ້ ເຂົາມາຂາຍ 10,000 ກີບ. ມັນກໍພໍຊື້ຢູ່ ມັນ 10,000 ກີບຊ່ຳ ແຕ່ມັນຊິບໍ່ມີ 10,000 ກີບ ແຕ່ໂຮງງານ ມັນມີບໍ່ຫຼາຍຕິ. ເຂົາລັກມາ ຈົນເບິດ. ເຂົາລັກມາ. ໄມ້ຊິແຕກ. ໄປລັກມາແຕ່ໃສ? ໄປຈັກນຳເຂົາ ຊື້ໃນຫົນທາງ ເດັກນ້ອຍ. ໂອ້ ບໍ່ເປັນຕາຊື້ໄດ້ແບບນັ້ນ ບໍ່ເອົາ ຍອມແບບນັ້ນ. ໂອ້ຍ ໄດ້ຫຼາຍໆປີແລ້ວ. ຂະມັງໂລດ ຄັນເວົ້ານັ້ນນະ. ຂະມັງ ເຂົາຂະມັງ ພັດຫິ້ວກາວ. ອໍ ໂນ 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 ໂນ. ຍອມ ຍອມ ຍອມແບບນັ້ນ ພີ່ນ້ອງເອີຍ. ມາກາງຄືນ. ເອົາ ນີ້ກໍເປັນພໍ່ເພິ່ນ ຜູ້ເພິ່ນມາ ຜູ້ເປັນເຮຍໃຫຍ່ໃຈດີເພິ່ນວ່າຊັ້ນຊະເນາະ. ເພິ່ນເຈົ້າອາໄສເພິ່ນໂດຍຕະຫຼອດມາ. ລືມຖາມຊື່ຖາມສຽງລາວແລ້ວ ຈັກລາວຊື່ຈັ່ງໃດ ຊື່ຈັ່ງໃດໃຫ້ພໍ່ເພິ່ນ? ລຸງວົງ. ເຮຍວົງ. ເອີ ບໍ່ແມ່ນ ພໍ່ເຖົ້າເກີດ. ພໍ່ເຖົ້າເກີດ. ປາເກີດ. ປາເກີດ. ເກີດ. ເອີ ເຮຍຊະ. ເຮຍເກີດ. ເຮຍເກີດ ມາເຮຍໃຫຍ່ເພິ່ນມາຄຸຍນຳ ເພິ່ນກະວ່າຄັນບໍ່ມີໃຜຈ້າງກະມາຈ້າງແທນຂ້ອຍກະໄດ້ ມີລູກນ້ອງຢູ່. ຫຼາຍຄັນເດີ ລົດອັນນີ້ຫັ້ນ ຫຼາຍຄັນ. ຊິມາເຮັດໃຫ້ວ່າຊັ້ນ ກະຟັງໄປ ເຮົາກະໄດ້ ມັນບໍ່ດອກຄົນເຮັດນະພີ່ນ້ອງ ຄາແຕ່ເງິນຫັ້ນແຫຼະ ດຽວນີ້ ຄາແຕ່ເງິນ. 8 ລ້ານ ເຈົ້າກະໄລ່ເບິ່ງ. 12,000 12,000 ກັບປະມານ 500 ບາດນະ ບໍ່ໄດ້ໄລ່ກິດໆເລີຍ 8 ລ້ານ ປະມານນັ້ນ. ແລ້ວບັດເຮົາອັນນັ້ນ ເຮົາກໍຕໍ່ລົງໄປອີກ ບັດໃກ້ໆຊະກ່ອນ ເງິນບໍ່ພໍນະ ອັນນີ້ກໍເວົ້າໄປ. ເອີ ກໍຈັ່ງຂໍຕໍ່ນຳລາວ ກໍບໍ່ທັນໄດ້ວ່ານະ ບ່າວລີບໍ່ທັນຢາກຕໍ່ ຄົນອື່ນກໍຊິພໍໄດ້ຢູ່ດອກນຳ 6-7 ລ້ານນີ້ ຄິດວ່າມາເຮັດນະ. ແມ່ນນີ້. ພໍມີພໍໄດ້ຢູ່ ເຮົາເຮັດບໍ່ໄດ້ໃຫຍ່ຫຍັງມາກມາຍ ຕ່າງໜ້າຊິພໍໄດ້ຢູ່ ພີ່ນ້ອງເອີຍ. ແລ້ວຈັ່ງວ່າກັນ ຕອນນັ້ນກໍໄດ້ເບິ່ງ ມີແຕ່ ໄປ ບ່າວລີຊິເມືອເດີ ອັນເຮົາຂຽນໄວ້ຊື່ໆດອກນະ ບໍ່ມີຫຍັງ ກະດາດຊື່ໆ ມີຫຍັງໃສ່ຕົວນັ້ນ ມີຫຍັງຂອງເຈົ້າຕົວນັ້ນ ໃບບິນເຮົາບໍ່? ໃບບິນ. ໂອ້ ຄືມາເຫ່ຍຢູ່ພີ້ ເກັບໄວ້ ນີ້ແຫຼະພີ່ນ້ອງ ໄມ້ 8 ລ້ານ ປາດທີ່ເດີ 8 ລ້ານ 8 ລ້ານ. ກໍບ່າວລີມາຄຸຍກັບພໍ່ລາວ ມານັ່ງນຳ ຖືວ່າລາວກໍຊິຊ່ອຍເຮັດໃຫ້ວ່າຊັ້ນ. ເອີ ລາວຢູ່ນີ້ ເອົ້າ ຄົນດຽວລາວບໍ່ນີ້? ຄົນດຽວລາວ. ເອີ ເພາະວ່າລົດຈະເປັນລາຄາຍແຕ່ພຸ້ນ ຄົນດຽວ. ເອີໆ ໂອ້ ເຈົ້າ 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 ດຽວຊິເອົາຂະໜົມໃຫ້ຍາຍກ່ອນ. ອັນນີ້ກໍຄືບໍ່ໄດ້ເສຍ ຫ້ອງນ້ຳ ເດີ່ນໃຜຕົວນີ້? ມັນບໍ່ໄກ່ ບໍ່ຮູ້ລະໃຜຄືໄກ່. ອັນນີ້ເດີຍາຍເດີ ເຂົ້າເຈົ້າ ໂດຍໆໆ ເຂົ້າເຈົ້າເຮົາຊື້ເງິນເຮົາເອງອັນນີ້ ເອົາໄວ້ ຂອບໃຈ ເອົາໄວ້ຫຸງກິນເດີ ໂດຍໆ ຂອງເຮົາເອງແຫຼະອັນນີ້ ເຮົາຊື້ມາມື້ວານ ຊື້ມາແຕ່ໄທພຸ້ນນະ. ອັນນີ້ແຫຼະຂະໜົມໄປແບ່ງກັນກິນເດີ. ໂອ້ຍ ຂໍໂທດ ຂໍໂທດ ເຮຍເລີຍ. ຢູ່ນີ້ລະມີ ເອື້ອຍຫຼ້າອ້ວນ ຈັກໃຜແດ່ ມື້ນັ້ນກະມານຳກັນຫຼາຍຄົນ. ຕົວນີ້ລະເປັນໝີ່ເດີ ເປັນໝີ່. ຂອບໃຈ ຂອບໃຈ ໄວ້ຫຸງໄວ້ຫຍັງກິນກ່ອນເດີ. ໂດຍໆ ເອົາ ຢູ່ດີມີແຮງເດີບັດນີ້ເດີ. ໂດຍໆ ຈັ່ງໃດຈັ່ງວ່າກັນ ສູ້ໆ ຍາຍເອີຍ. ໂດຍ ເອົາ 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 ໄປເຮັດຢູ່ເຮັດກິນຕອນແລງຊະ. ຄັນວ່ານັ້ນແຫຼະ ຕົ້ມໝີ່ກິນກ່ອນ ໂອເຄ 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 ໄປພີ່ນ້ອງເອີຍ ບ່າວລີຂໍໂຕເດີນທາງຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂໍຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມໃຫ້ກຳລັງໃຈຍາຍນາງເຮົາ. ລາວເອງກໍ ໂອ້ ເປັນຄົນໜຶ່ງທີ່ກຳລັງຕົກຕະກຳລຳບາກວ່າຊັ້ນຊະ ໃນບັ້ນປາຍຂອງຊີວິດ ຢູ່ກັບລູກຊາຍສອງຄົນວ່າຊັ້ນເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍເດີ. ຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ຊົດຊ່ອຍ. ຕອນນີ້ກໍງົບເບິດແລ້ວເດີພີ່ນ້ອງ ກ້ຽງບິນລິນ. ບ່າວລີຊື້ໄມ້ເຄື່ອງເຮືອນມາໃຫ້ລາວ ວ່າຊິເບິດໜ້ອຍ ກໍບໍ່ໄດ້ໜ້ອຍຈັກດີ້ ມີແຕ່ໄມ້ໂຕແພງໆເນາະ. ຢູ່ດີມີແຮງ ໂຊກໝານລ່ຳລວຍ. ບາຍບາຍພີ່ນ້ອງ.